ແມ່ຕູ້. ບໍ່ຮູ້. ອ້າວ ມື້ນີ້ສອງສາມ ບໍ່ແມ່ນບໍ່ ມື້ອື່ນ. ບໍ່ແມ່ນ. ປ່ຽນແຫຼະ ເອົ້າ. ມື້ໃດກໍຕາມທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຈັດແຈງໃຫ້ວ່າຊັ້ນຊະ. ເພິ່ນວ່າມື້ໃດຂຶ້ນກໍຂຶ້ນເນາະ. ແຕ່ວ່າແລ້ວເບິດແລ້ວລະວ່າແມ່ຕູ້ ເຄື່ອງ ພີ່ນ້ອງເນາະ. ແຕ່ກ່ອນນະ ບ່າວແສງກໍເຄີຍຊື້ເຂົ້າຊື້ຫຍັງມາໃຫ້ຢູ່ເນາະ ແຕ່ກ່ອນ ຈຳໄດ້ຢູ່ບໍ່? ຈຳໄດ້ ບໍ່ເຄີຍລືມ. ເປັນ ພ້ອມບັນຍາກາດແດດໆ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຫາລູກຊາຍແລ່ນມາແດ່ເນາະ ມາຫິ້ວຂອງຊ່ອຍແດ່. ນີ້ແຫຼະ ເຢ້ ວ່າຊັ້ນ ດີໃຈບໍ່ຫຳ? ຊື້ເຂົ້າມາໃຫ້ໄດ້ນີ້ ຂະໜົມ ນົມ. ໂດຍ ໂດຍ ໄປ ເຈົ້າຖືນີ້ໄປ ເຈົ້າຖືນີ້ໄປເດີ ດຽວຊິຍໍເຂົ້າກັບແມ່ເຈົ້າ. ໄປ ໃຫ້ລູກຊາຍຖືໄປກໍໄດ້ ໄດ້ບໍ່? ໄປ ເຈົ້າໄປກ່ອນກໍໄດ້ ເຈົ້າໄປກ່ອນ. ຮະ ມາຊ່ອຍບໍ່? ມາ ມາຊະ. ໂອ້ ຍັງນະ ໃສ່ເສື້ອໜັງໄດ້ບໍ່ນະ? ເອົາໃສ່ກໍໃສ່ ເປັນຫຍັງດອກເນາະ. ເອົາເສື້ອກູກໍໄດ້. ເອົາເສື້ອໜັງໄປເລີຍເນາະ. ເອົາຜູ້ດຽວໄດ້ບໍ່ນະ? ຂອບໃຈ ຂອບໃຈເນາະ ຂອບໃຈຫຼາຍໆ. ຊື້ເຂົ້າມາໃຫ້ສາວເທືອງເນາະ ກະສອບໜຶ່ງ ພີ່ນ້ອງເອີຍ. ຊື້ເຂົ້າສອບໜຶ່ງກັບກະຕົ້ມຂະໜົມນີ້ແຫຼະ ພີ່ນ້ອງເອີຍເນາະ. ນີ້ ນົມສອງແພັກ ແລ້ວກະໄຂ່ນຳແດ່ ມາໃຫ້ທາງເອື້ອຍເພິ່ນເນາະ. ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີ. ແມ່ຢູ່ທາງອັນ ແຊງໂກຣດເນາະ ຢູ່ຝຣັ່ງເສດວ່າຊັ້ນຊະ. ຄືຊິໄກ. ເອົາ ພີ່ນ້ອງເອີຍເນາະ ຕອນນີ້ທາງຊ່າງເພິ່ນກະກຳລັງເຄິ່ງໄມ້ ພີ່ນ້ອງເອີຍເນາະ ເຄິ່ງໄປອີກກ່ອນເດີ. ໂດຍ ໂດຍ ສະບາຍດີເດີ ແລ້ວຊິມານັ່ງນຳອີກເດີ. ຕອນນີ້ທາງນ້ອງໂອ ບ່າວວຽງ ພີ່ນ້ອງເອີຍເນາະ ກຳລັງຊ້ວນຊາຍຊ່ອຍນ້ອງໂອ ພີ່ນ້ອງເອີຍ. ໃຊ່ນະ ຢ່າລະບໍ່ນະ ຂ້ອຍມາແລ້ວຢ່າໂລດເນາະ. ໂອ້ ຂໍໃຫ້ເພິ່ນກຶ່ງເຊືອກກ່ອນນະ. ບໍ່ໄວນີ້ ນີ້ຊິແລ້ວແລ້ວນີ້. ບ່ອນໄຫຼມັນ ໂອ້ ລາວເຮັດແຕ່ເຫິງເນາະ. ຮະ ບໍ່ ແບ່ງເຄິ່ງມັນໄດ້ສີ່ກອງເດ້. ໄດ້ສີ່ກອງບໍ່? ສອງ ຊາຍກະສອງ. ເຮົາຈັ່ງຊິໄດ້ເຮັດໃຫ້ມັນ ຈັ່ງບໍ່ໄດ້ຍ້າຍຫຼາຍເທື່ອ. ໄວໆໆ ເຮັດໄວຂະໜາດເດ້ເນາະ. ເຮົາເຮັດໄປເລື້ອຍໆ ແລ້ວມັນຊິໄດ້ຍ້າຍຫຼາຍເທື່ອພຸ້ນ. ດ່ວນໆໆເນາະ. ແມ່ນ. ທັງເດືອດທັງດ່ວນມື້ນີ້ເນາະ ມີເບິດທຸກແບບພີ່ນ້ອງເອີຍ. ຕ້ອງເຮັດວຽກຂະຫຍັນພີ່ນ້ອງເອີຍເນາະ. ເພິ່ນກໍຈວດຈ້າງໃຫ້ ຖ້າເຮົາຂະຫຍັນເນາະ. ປັບປຸບປັບເລີຍພີ່ນ້ອງເອີຍ ທາງຊ່າງກໍມາເຄິ່ງໄມ້ ເຄິ່ງໄມ້ ຍໍໄມ້ ຍໍໄມ້ເນາະ. ເພື່ອຊິໄດ້ອັນວ່າຟອກຂຸມເພິ່ນກໍບໍ່ໄດ້ແມ່ນເລື່ອງງ່າຍເດ້ເນາະ. ໂອ້ ເພື່ອຊິໄດ້ຟອກຂຸມເສົາບໍ່ໄດ້ທຳມະດາ. ແທກແລ້ວແທກອີກ. ໂອ້ ໂອ້ ໄດ້ໜ້າບ້ານກວ້າງໄດ້ບັດນີ້ເນາະ. ໄດ້ໜ້າບ້ານກວ້າງຄັກອີ່ຫຼີບັດນີ້. ເອົາ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດທຸກຜູ້ທຸກຄົນ. ພົບກັບຊ່ອງບ່າວແສນຄືເກົ່າພີ່ນ້ອງ ຕອນສວຍໆເນາະ. ຕອນນີ້ກໍທາງຊ່າງເພິ່ນກຳລັງເລີ່ມປ່ຽນແປງເສົາໃໝ່ພີ່ນ້ອງເອີຍເນາະ ຍໍເສົາໃໝ່ ແຕ່ວ່າແລ້ວ ແລະມາທາງ ສະບາຍດີ. ໂອ້ ສະບາຍດີແມ່ຕູ້. ຊອກໜໍ່ໄມ້ຊ່ອຍນາງເທືອງ. ໂອ້ ໄປຫາໜໍ່ໄມ້ບໍ່ມື້ເຊົ້ານີ້? ໂດຍ. ຈັ່ງພໍຈັ່ງມາ. ເອົ້າ ຄືບໍ່ເຫັນວ່າຊັ້ນ ເຫັນແຕ່ລູກຊາຍ. ໄປຫາໜໍ່ໄມ້. ໄກບໍ່ໝ່ອງໄປຫາ? ໄກ. ເອົາເບິດແລ້ວໜໍ່ໄມ້. ໄປເທື່ອໄປຮອດນະ ເຂົາກໍເອົາເບິດແລ້ວໜໍ່ງາມມັນນະ. ເຫຼືອແຕ່ອັນນີ້ມັນ ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ບົງບໍ່? ໜໍ່ໄມ້ບົງ. ໜໍ່ໄມ້ບົງພີ່ນ້ອງເອີຍ ກຳລັງແກະປອກເນາະ ກຳລັງປອກຕອນແລງ. ເອີຍ ບໍ່ແມ່ນ ແກງກິນຕອນທ່ຽງເນາະ. ແກງກິນຕອນທ່ຽງ. ແກງກິນຕອນທ່ຽງໄດ້ພີ່ນ້ອງເອີຍ. ມັນບໍ່ມີເຄື່ອງເກັບ. ຮະ? ມັນບໍ່ມີຜັກອັນນັ້ນເນາະ. ມັນບໍ່ມີ ຜັກຫຍັງນະ? ຜັກສະແງະ. ຜັກສະແງະ ຜັກສະແງງ. ເຈົ້າບໍ່ມາ ຜັກກະແງງ. ຂາຍ. ມາພັດບ່າຍພຸ້ນ. ເຄື່ອງແກງເຂົາບໍ່ມາຂາຍ. ໂອ້ຍ ແຕ່ເກົ່າມີຄົນມາຂາຍເຄື່ອງແກງອີກບໍ່? ມີຄົບເບິດ. ເອົາ ຍານາງບໍ່ໄດ້ມີບໍ່ແຖວນີ້? ມີຍານາງ ປ້າຍານາງ ປ້າຍານາງແຫຼະແຖວນັ້ນນະ. ເຮືອນແມ່ຕູ້ແກ້ວ ສຳເລັດຮຽບຮ້ອຍເນາະ. ສຳເລັດແລ້ວເພິ່ນ. ໂອ້ຍ ເຮືອນແມ່ຕູ້ແກ້ວສຳເລັດແລ້ວ ພີ່ນ້ອງເອີຍເນາະ. ຂຶ້ນມື້ໃດແມ່ຕູ້? ອ້າວ ມື້ນີ້ສອງຄ່ຳບໍ່ແມ່ນບໍ່? ມື້ອື່ນ ແມ່ນ ປ່ຽນແຫຼະ. ເອົ້າ ມື້ໃດກໍຕາມທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຈັດແຈງໃຫ້ວ່າຊັ້ນຊະ. ເພິ່ນວ່າມື້ໃດຂຶ້ນກໍຂຶ້ນເນາະ. ແຕ່ວ່າແລ້ວເບິດແລ້ວລະວ່າແມ່ຕູ້? ແລ້ວເບິດແລ້ວວ່າບໍ່? ຍັງເຮັດຫຍັງແດ່ມື້ນີ້? ເພິ່ນເກັບງານບໍ່? ຊ່າງເພິ່ນເກັບງານ ກັບເພິ່ນເຮັດຄັນໄດ. ໃນຄັນໄດຫັ້ນ ກໍຖືວ່າກັບສ້ອມແຊມຮົ້ວນະບໍ່ ຫຼືວ່າແນວໃດ? ແມ່ນ ເກັບງານນະ ມື້ແລກກະເນາະ. ພີ່ນ້ອງເອີຍ ເອົາ ດີໃຈນຳທາງແມ່ຕູ້ ເຮືອນຊານແລ້ວ ແລ້ວກະພາກັນເຮັດກັນຫາໄປ ບັດນີ້ເນາະ ຫາຢູ່ຫາກິນໄປເນາະ. ນີ້ແຫຼະ ຫາ ກິນໄປ ເຮືອນເຮົາຊານເຮົາແລ້ວເດ້. ວັນນີ້ສາວເທືອງເດ້ຊະ ເຖິງບໍ່ໄດ້ຊິມີຂ່າວດີນຳ ຄືໝູ່ຄືຄູ່. ຟັງໄປ ໄດ້ຂ່າວ ໄດ້ຂ່າວຢູ່ບໍ່ ແວ່ວໆຢູ່ບໍ່? ເລື່ອງໃດ? ເອົາ ຢ່າວ່າ ຢ່າວ່າມີພວກຂ່າວດົງຂ່າວດີເຂົ້າມາເນາະ. ພໍໄດ້ຂ່າວຢູ່ເລື່ອງນັ້ນກໍໄດ້. ເພິ່ນແຈ້ງນະບໍ່? ໂດຍ. ອໍ ເພິ່ນແຈ້ງຂ່າວແລ້ວ. ໂດຍ. ຜູ້ໃຫຍ່ເພິ່ນຊິເຈາະນ້ຳໃຫ້ບໍ່? ອໍ ເພິ່ນຍັງບໍ່ໄດ້ມີນ້ຳບໍ່ເຈົ້າກະ? ບໍ່ໄດ້ມີນ້ຳ. ສາວເທືອງ ພີ່ນ້ອງເນາະ ແຕ່ກ່ອນນະ ບ່າວແສງກໍເຄີຍຊື້ເຂົ້າຊື້ຫຍັງມາໃຫ້ຢູ່ເນາະ ແຕ່ກ່ອນ ຈຳໄດ້ຢູ່ບໍ່? ຈຳໄດ້ ບໍ່ເຄີຍລືມ. ເປັນໂດນນັ້ນແຫຼະພີ່ນ້ອງເອີຍເນາະ ຕັ້ງແຕ່ເພິ່ນ ແຕ່ກ່ອນນະ ເພິ່ນນອນຢູ່ນີ້ເນາະ ແລ້ວກະມາຊ່ວງໝ່ອງໜຶ່ງນີ້ກະເພິ່ນບໍ່ໄດ້ຢູ່ນີ້ພີ່ນ້ອງເອີຍ. ໄປນອນຢູ່ໃສເກາະຊ່ວງກີ້ນີ້ນະ? ຊ່ວງກີ້ນີ້ນະ ນອນຢູ່ບ່ອນເຮືອນຫຼັງນັ້ນເດ້ ບ່ອນເກົ່າເຂົາຢູ່ຫັ້ນແຫຼະ. ໄປຢູ່ພຸ້ນເນາະ. ໂດຍ. ອັນດິນນີ້ກະເປັນດິນຂອງເຈົ້າເອງບໍ່? ເຮືອນຊານນີ້ ຕຽງເພິ່ນຊື້ໃຫ້ຕອນຢູ່ນັ້ນເດ້. ອັນນີ້ນະ? ໂດຍ. ແລ້ວກໍຂາຍຕົວນັ້ນ ແລ້ວກໍອອກມາຢູ່ນອກ. ຂອງເພິ່ນເອງເບິດ. ອໍ ເອົ້າ ເຮືອນເປັນຊານນີ້ກະດິນດອນຕອນຫຍ້າ ຂອງທາງຜູ້ໃຫຍ່ເພິ່ນຊື້ໃຫ້ແຕ່ກ່ອນພຸ້ນເນາະ. ໂດຍ. ຈັກຄົນເກາະຢູ່ ເຈົ້າຢູ່ນີ້ນະ ຕອນນີ້ນະ? ລວມທັງແມ່ຫົກຄົນ. ຢູ່ເຮືອນບໍ່? ຢູ່ເຮືອນນີ້ແຫຼະ ເຮືອນແມ່ເຈົ້າກໍຢູ່ນີ້ບໍ່? ລວມທັງຂ້ອຍນີ້ແຫຼະຫົກຄົນ. ລູກຫ້າຄົນ. ລູກເຈົ້ານະຫ້າຄົນ. ໂດຍ. ລູກຫ້າຄົນ ຄືວ່າລູກຈະໄປຮັບຈ້າງຮັບຫຍັງບໍ່? ໄປຮັບຈ້າງຢູ່ໃສ? ໄປຮັບຈ້າງຢູ່ບ້ານແພງ ເພິ່ນມາແລ້ວ ມາແລ້ວກໍໄປຊ່ອຍບ່າວມານໄຖນາດຽວນີ້. ອໍ ລູກຊາຍກົກຫັ້ນບໍ່? ໂດຍ. ໄປໄຖນາໃຫ້ບ່າວມານ. ອໍ ໄປໄຖນາໃຫ້ບ່າວມານ. ໂອ້ ເພິ່ນໄປໄຖນາໃຫ້ບ່າວມານ ລູກຊາຍເນາະ. ຈັກປີແລ້ວພຸ້ນນະ? 16 16 ປີ. ອໍ ໄປໄຖໄຖນາທາງບ່າວມານ ພີ່ນ້ອງເອີຍ ເພິ່ນກໍໄດ້ເນາະ. ນີ້ກໍແມ່ນບໍ່? ຜູ້ນີ້ບໍ່ ລູກສາວບໍ່? ອັນນີ້ລູກສາວ. ຜູ້ທີສີ່. ບັດເຂົ້ານ້ຳຈ້ຳປາໄດ້ເຈົ້າ ແບບໃດຊະ ຊື້ເອົາບໍ່ ຫຼືວ່າໄດ້ຫາຢູ່ຫາກິນໄດ້ໃດ? ເຂົ້າກໍຊື້ເອົາບໍ່? ຕອນນີ້ຍັງບໍ່ທັນຊື້ດອກ ເພາະວ່າລູກໄປປັ່ນເຂົ້ານຳເຂົາຫັ້ນນະ. ອໍ ແຕ່ກ່ອນພຸ້ນ ແຕ່ຍາມແລ້ງພຸ້ນບໍ່? ໂດຍ. ແຕ່ຊ່ວງນັ້ນ ຊ່ວງປັ່ນເຂົ້າພຸ້ນ. ໂດຍ. ປັ່ນແລ້ວເພິ່ນແບ່ງ ແບ່ງກັນ. ອໍ ໃຫ້ 10 ຊອງ. ມັນກໍຈະມີຊ່ວງທີ່ເຮົາໄດ້ຊື້ຢູ່ເນາະ. ຊ່ວງນີ້ບໍ່ໄດ້ລົງນາໃໝ່ ມັນບໍ່ໄດ້ນະ ຊ່ວງນີ້ໄດ້ເບິດແຕ່ເກົ່າເນາະ. ຊ່ວງນີ້ແຫຼະ ຊ່ວງນີ້ແຫຼະຊິໄດ້ ຊ່ວງນີ້ແຫຼະຊິໄດ້ຕຽມຫາເງິນຊື້ເນາະ. ໂດຍ. ຊ່ວງນີ້ແຫຼະຊິໄດ້ຕຽມຫາເງິນຊື້ເຂົ້າຊື້ນ້ຳ. ແລ້ວເຈົ້າ ອັນ ຢູ່ບ້ານເຈົ້າເຮັດວຽກຫຍັງ ປັດຈຸບັນນີ້? ກໍບໍ່ມີວຽກເຮັດ ທົ່ວໄປນີ້ແຫຼະ ໄປໃສໄປໃສກໍໄປ. ໂອ້ ເທື່ອໝູ່ເອົາເງິນໃຫ້ກໍເອົາ ເທື່ອໝູ່ເອົາເຂົ້າໃຫ້ກໍເອົາ. ແລ້ວກໍປັດຈຸບັນນີ້ກໍແບບວ່າຫາຮັບຈ້າງຮັບບາຍໄປ ມີວຽກໄປກໍໄປເນາະ. ໂດຍ. ບໍ່ມີວຽກກໍຢູ່ເຮືອນຢູ່ຊານ ຫາຢູ່ຫາກິນໄປ. ຫາແນວໄປຂາຍຢູ່ທາງເນາະ. ໂດຍ. ເຄີຍໄປຂາຍຢູ່ບໍ່? ເອົາໜໍ່ໄມ້ໄປຊິ. ເຄີຍໄປເລາະຂາຍ ບໍ່ໄດ້ນັ່ງຂາຍໃນແຄມທາງເນາະ ໄປເລາະຂາຍ. ແປວ່າມັນດົນບໍ່? ໂດຍ. ເພື່ອເຂົາເຈົ້າຊິຈອດຊື້ເນາະ. ແມ່ນ ເລາະຂາຍແຖວບ້ານແດ່ ເລາະຂາຍແລ້ວມັນໄວ. ແຕ່ວ່າເຮົາເລາະຂາຍແບບເຂົາເຈົ້າ ເຮົາແບບເຂົ້າເຖິງເລີຍເດີຫັ້ນນະເນາະ ມັນກໍໄວແມ່ນບໍ່ລະ? ຄົນຮູ້ຈັກກັນເພິ່ນກໍຢາກຊ່ອຍແມ່ນບໍ່ລະເນາະ? ອັນນີ້ເພື່ອເຂົາເຈົ້າຊິຕັດສິນໃຈຊື້ ຄົນໄກໄປໄກມາກໍໄດ້. ຊື້ກໍໄປຊື້ຫຼາຍ. ອັນເຮົານັ່ງຂາຍໃນແຄມທາງກໍເພິ່ນຊື້ແລ້ວຊື້ຫຼາຍ ເພິ່ນກໍຊື້ຊ່ອຍຫຼາຍໂລດເນາະ. ໂດຍ. ເໝົາໂລດບາງເທື່ອກໍເນາະ. ດົນໄດ໋ ບາດນີ້ເພື່ອຊິໄດ້ຂາຍ. ໃຊ້ເວລາດົນ. ໂດຍ. ອັນນີ້ເຮົາອາໄສວ່າໄດ້ຂາຍໄວ. ໂດຍ. ຖົງໜຶ່ງເທົ່າໃດອະ? ຖົງ 10 ພັນ. ເຫຼືອ 20 ພັນ. ຖົງ 10 ພັນ. ແລະພີ່ນ້ອງເນາະ ຢູ່ໃກ້ກັນຫຼາຍຄູ່ຫຼາຍຄົນແລ້ວບາດນີ້ເນາະ ຄືຊິມ່ວນຢູ່ດອກບາດນີ້ເນາະ. ນ້ອງໂອກໍຢູ່ໃກ້ເລີຍບາດນີ້ ຢູ່ໃກ້ໆກັນເລີຍບາດນີ້. ນ້ອງແຕກໍມາຢູ່ໃກ້ນີ້ ນ້ອງໂອກໍມາຢູ່ນີ້ບາດນີ້. ໂອ້ ໂທ້ ຖືວ່າຊິເປັນອີກ ແຕ່ກີ້ບໍ່ໄດ້ຫຼາຍເນາະ ບາດນີ້ອົບອຸ່ນແລ້ວບາດນີ້ເນາະ. ແຕ່ກ່ອນນີ້ກໍແບບແມ່ຕູ້ ຫ້ວຍ ເຫງົາແລ້ວເນາະແມ່ຕູ້ເນາະ. ເພິ່ນຈົນໄດ້ໄປນຳໝູ່ຂ້ອຍຢູ່ໃນບ້ານ. ເພິ່ນນຳເອົາອອກມານີ້ນຳຕະຫຼອດ. ໄອ້ເຮົາ ເພິ່ນໄປນຳເອົາຢູ່ໃນບ້ານພຸ້ນ ໄປນາ ອອກໄປນາ ອອກໄປນາ ນຳຕະຫຼອດຂ້ອຍນະ. ເພິ່ນບໍ່ມີໃຜ. ວັນນີ້ຕະກີ້ນະແມ່ຕູ້ມາ ແຕ່ທຳອິດດີໆນະ ຊື້ໃຫ້ແມ່ຕູ້ເດ້ກ່ອນເນາະ ເລື່ອງດິນເລື່ອງດອນເດ້. ແຕ່ກ່ອນເປັນດົນພຸ້ນແຫຼະພີ່ນ້ອງເອີຍ. 2 ປີປາຍ. ອັນຄັນອອກມາຢູ່ພີ້ນະ ຂ້ອຍອອກມາຢູ່ກ່ອນລາວ. ໂອ້ ແຕ່ວ່າມາຢູ່ເລີ່ມແລກດີເນາະ. ໂດຍ. ເຈົ້າມີຄົນຢູ່ກ່ອນ. ບໍ່ ໝາຍເຖິງວ່າຢູ່ກ່ອນເຈົ້າ. ຢູ່ ອັນຄັນຢູ່ກ່ອນເຮົານະ ຄືປ້າມິ ປ້ານາງຫັ້ນເດ້. ທີ່ວ່າຢູ່ກ່ອນທີ່ຢູ່ຈຸດນີ້ນະ ແມ່ນເອື້ອຍນາງເນາະ. ແມ່ນ ເຂົາແມ່ຕູ້ປັນ. ໄດ້ຄັກແທ້ຊະພີ່ນ້ອງເອີຍ. ເອົາ ຢູ່ນຳກັນກໍຄືວ່າແຫຼະ ຢູ່ໃກ້ກັນຫຼາຍຄູ່ຫຼາຍຄົນກໍມ່ວນອີກແບບໜຶ່ງເນາະ. ພາກັນປອກໜໍ່ໄມ້. ໂອ້ ນີ້ ເປີດໃຊ່ໄໝເນາະ? ໂອເຄ. ເບິ່ງຫາ ເປີດເບິ່ງຢູ່ຫາ ເປີດ. ໂອ້ ພີ່ນ້ອງເອີຍ ບໍ່ແມ່ນຊິວ່າອັນນັ້ນໃດເນາະ ໜໍ່ໄມ້ກໍໄດ້. ຊ່ຳໃດບໍ່ ອັນນີ້ກິນຊ່ຳໃດ. ບໍ່ທັນໝູ່ ຄັນໄປສວຍນະ. ບໍ່ທັນ. ວ່າຊິໄດ້ໜໍ່ໄມ້ມາກິນ. ແມ່ນ. ຄັນເຮົາໄປແຕ່ເຊົ້າ ຊ່ວງນີ້ຍາມນີ້ກໍກິນແບບນີ້ແຫຼະເນາະ. ໂດຍ. ກໍຊິບໍ່ໄດ້ໜໍ່ງາມປານໃດແມ່ນບໍ່ລະ? ໜໍ່ໃຫຍ່ປານໃດ ບໍ່ຄືຊ່ວງຍາມມັນແທ້ເນາະ. ໂດຍ. ຍາມມັນແທ້ຍັງວ່າມັນຫຼາຍເດ້. ຕອນນີ້ມັນແບບກຳລັງເລີ່ມອອກໃໝ່. ແບບຄົນຫາຫຼາຍນະ. ຄົນຫາຫຼາຍ ຄົນຫຍັງເດ້ພີ່ນ້ອງເອີຍ. ດັງໄຟແລ້ວ ຊູດັງໄຟຂ້າງໝໍ້ແມ່. ຄົວຢູ່ໃສລະເອື້ອຍ? ອັນ ໂອ້ ຢູ່ຄົວຢູ່ຫັ້ນບໍ່? ໂດຍ. ນ້ຳເພິ່ນຊິທາງຢູ່ໃສຊະ? ຈຸດນັ້ນບໍ່? ໃນໂພດນີ້ພໍ່ບ້ານບອກ. ໂອ້ ມື້ໃດລະເພິ່ນຊິທາງ? ເພິ່ນວ່າຂຶ້ນເຮືອນແມ່ເຖົ້າແກ້ວແລ້ວ. ຫຼັງຈາກທີ່ວ່າຂຶ້ນເຮືອນແມ່ຕູ້ແກ້ວແລ້ວ ເຈົ້າວ່າຊິມີຂ່າວດີທາງເອື້ອຍເພິ່ນຕໍ່ໄປຈັກເນາະ. ແມ່ນ. ມີຂ່າວດີຫຍັງເດ້ເນາະ ລຸ້ນເບິ່ງນຳກັນແດ່ເນາະ. ແລ້ວກໍຢູ່ນຳກັນຫຼາຍຄົນ ທັງເອື້ອຍເພິ່ນກໍໄດ້ເນາະ. ຢູ່ກັບລູກສີ່ຄົນບໍ່ ຫ້າຄົນເນາະ. ຄືທາງຄອບຄົວກໍແມ່ນໄດ້ເລີກລາກັນໄປແລ້ວເນາະ. ໂດຍ. ເລີກລາກັນໄປແລ້ວ ລ້ຽງລູກຕາມລຳພັງ. ໂອ້ຍ ເອົາ ສູ້ໆຕໍ່ໄປແຫຼະເນາະ. ກຳລັງພວມຢູ່ພວມກິນຊ້ຳ. ສູ້. ເຈົ້າມີໝາເຈົ້າບໍ່ນີ້ນະ? ໂດຍ. ມັນອັນນັ້ນແມ່. ມັນເປັນຫຍັງຄືວ່າເປັນຄົນ ຄືເປັນອັນນີ້ນະ? ຄັນວ່າມັນໄດ້ລູກແລ້ວມັນເປັນແບບນີ້ຕະຫຼອດໄດ໋. ຄັນບໍ່ໄດ້ລູກບໍ່ເປັນຫຍັງບໍ່? ມັນອັນນັ້ນ ມັນແມ່ຂີ້ເກີນ ມັນເຖົ້າແລ້ວ. ມາລົງມາຢູ່ນຳ. ມາລົງມາຢູ່ນຳແລ້ວລ້ຽງເພິ່ນເລີຍ. ໂດຍ. ເພິ່ນມາແລ້ວເພິ່ນແນມເບິ່ງອີ່ຕົນ ເພິ່ນເອົາເຂົ້າໃຫ້ ເພິ່ນລະຢູ່ນຳເລີຍ. ລົງມາຢູ່ນຳ. ໂດຍ. ເຂົາເຈົ້າຢາກຂ້າມັນກິນຢູ່ຫັ້ນ. ເອົ້າເອີຍ ຊ່າງວ່າແທ້ເນາະ. ຂະໜາດຄົນເຮົາເນາະ ຕົກທຸກໄດ້ຍາກກໍຍັງ ມັນເອົາເຂົ້າໃຫ້. ອັນນີ້ເພິ່ນກໍຢາກ ລ້ຽງ ລ້ຽງເພິ່ນໄປເລີຍ. ເນາະ ຜູ້ຢາກນັ້ນກໍຄື ຜູ້ຢາກກໍຢາກເອົາຢູ່. ຕອນນັ້ນມັນ ຍອມແຫຼະພີ່ນ້ອງເນາະ ຄົນຟູໄດ້ ຄົນຫຼາຍ ຄົນດົກ ຄົນຫຼາຍ ຫາງຂົ້ວນີ້ນະ. ໂດຍ. ເຂົາຈະວ່າໝາຈອກ. ຄົນມັນຫຼາຍເນາະ. ໂດຍ. ສະບາຍດີທາງນີ້. ໂອ້ ສະບາຍດີ ສະບາຍດີ. ໜໍ່ໄມ້ຫຼາຍໆແທ້. ສະບາຍດີ ສະບາຍດີ. ໂອ້ຍ ສະບາຍດີເດີ. ໄດ້ກິນແກງໜໍ່ໄມ້ນຳສາວເທືອງເດີ. ໂອ້ຍ ໄດ້ ໄດ້ ໄດ້. ເອົາເລີຍ. ແຊບ. ຕັ້ງໂລເລີຍບໍ່ ແຕ່ມັນບໍ່ໄດ້ກິນຍາມໃດກໍໄດ້. ແບບເຄັມໆເນາະ. ເອົາໄປ ເອົາໄປຕູ້ແກ້ວ. ບ່າວບອນລະມັກກິນເຄັມຢູ່. ບ່າວບອນກິນເຄັມ ເຄັມ. ມາຫຼິ້ນອັນນີ້ກໍໄດ້ ຈະອາຍ. ມື້ໃດຊິຂຶ້ນເຮືອນຕູ້ແກ້ວນັ້ນ? ອັນນີ້ກໍຂ້ອຍຍັງບໍ່ຮູ້ໄດ໋. ແຕ່ວ່າເຄື່ອງຂອງຊື້ມາຄົບເບິດແລ້ວ. ຊື້ຄົບເບິດແລ້ວ ຕຽມແລ້ວ. ຕຽມແລ້ວ ລໍແຕ່ມື້ໃຫ້ເພິ່ນສັ່ງເດ້ນີ້. ຂຶ້ນແບບໃດນີ້? ທຳມະດາບໍ່? ກໍທຳມະດາ. ແຕ່ງຂັນຫ້າຂຶ້ນບໍ່? ໄປຄືນ້ອງແຕນີ້ບໍ່? ແມ່ນໆ. ເຂົາເຈົ້າກໍມານຳກັນໄດ໋. ມື້ຂຶ້ນຊິ ໂອ້ຍ ສື່ສານອີກເທື່ອໜຶ່ງ ເຊີນເພິ່ນມາເບິດທຸກຄົນຫັ້ນແຫຼະ ແມ່ນ ມາເບິ່ງມາແຍງ ບ່າວແສນໃຫ້ມານຳກັນ. ມານຳກັນບໍ່? ແມ່ນ ມີຫຍັງກໍກິນນຳກັນ. ເຖິງແມ່ຕູ້ແກ້ວຊິບໍ່ມີຫຍັງໃຫ້ກິນ ມີເກືອກິນເກືອໄດ້ເນາະ. ແມ່ນ ແຕ່ວ່າມີທັງກິນເກືອໄດ້ຫະ. ບໍ່ຕ້ອງກິນຫຍັງກໍໄດ້. ຜູ້ຊິເຮັດກິນເຮັດຢູ່ກໍເອື້ອຍເທືອງນີ້ແຫຼະນີ້. ເທືອງກັບອັນນັ້ນ ເມຍບ່າວໝານ ບ່າວໝານ. ເມຍບ່າວໝານ ແລ້ວກໍນ້ອງແຕນີ້ລະ ຊ່ອຍກັນເນາະ. ໂດຍ. ສ່ອງເຫັນຫຍັງກໍໃນອັນທ້າຍລົດບ່າວແສນນີ້? ຮະ? ໄປສ່ອງເຫັນຫຍັງກໍ? ຈັກແລ້ວ ມີແຕ່ທ້າຍລົດແລ້ວ. ບ່າວແສນ ແກງໜໍ່ໄມ້ຄືແກງຫຼາຍແທ້ນີ້ ເພື່ອໃຜ? ໂອ້ ຫຼາຍຄົນ. ທີມງານຫຼາຍຄົນຊ້ຳ. ບ່າວແສນບໍ່? ໂອ້ເຈີຍ ເພື່ອທຸກຄົນ. ເພື່ອແຕ່ຂ້ອຍກັບຜູ້ນີ້ຖືໄປຄ້ອນແທ້. ມາຕັ້ງຫຼາຍຄົນ. ເຂົ້າໃຈດີແທ້ເອື້ອຍເທືອງ. ເຫັນຊ່າງມາເຮັດເຮືອນອັນຜູ້ອື່ນເຕັມເທິດ ແກງໜໍ່ໄມ້ໃຫ້ຊ່າງກິນເສີຍ. ເອົາໃຈດີເນາະ. ຫາໃຈດີປານນີ້ບໍ່ມີ. ໂອ້ ຫາຍາກແລ້ວ. ກໍເພິ່ນກໍຢາກກິນຄືກັນ ເນາະ. ໃຈດີເນາະ ຫາມາແກງເພື່ອດຽວມື້ໃດ. ໜໍ່ໄມ້ຕົວເອງໄປຫາເມື່ອຍບໍ່ເມື່ອຍແລ້ວມາແກງສູ່ຄົນບໍ່ມີວຽກ ຢ່າງເຊັ່ນຂ້ອຍພີ້. ກໍຍັງມີຄົນກິນນຳນະ ມີຄົນກິນນຳນະ ຂ້ອຍກໍດີໃຈແລ້ວ. ອັນແກງໄປໄດ້ບໍ່ມີຄົນກິນນຳເດີ ຂ້ອຍຊິບໍ່ດີໃຈປານໃດຕິ. ແມ່ນ ຫາມາເມື່ອຍບໍ່ມີຄົນກິນນຳນີ້ກໍບໍ່ຢາກດີໃຈປານໃດແລ້ວ. ແຕ່ລະຄົນບໍ່ໄດ້ມີວຽກມີການຄືຂ້ອຍ ໂລໆມາລະກິນໂລດ ຕາຍດອກ. ໂອ້ ບໍ່ເປັນຫຍັງ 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 ກິນໄດ້. ເວົ້າຫຍອກ ເວົ້າຫຍອກ. ໂດຍ. ຂ້ອຍໃຫ້ກິນໄດ້. ບ່າວມອນລະຫາກເຄີຍວ່າຕະຫຼົກແນ່ນະ. ເບິ່ງ ຂ້ອຍໄປເບິ່ງນ້ອງໂອຍກ່ອນ. ໂດຍ ໂດຍ ເນາະ ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າແນວນັ້ນແຫຼະ ບັດນີ້ພີ່ນ້ອງເອີຍ ດຽວສາວເທືອງ ໂດຍ ໄປຍ່າງໄປທ້າຍລົດກ່ອນຄາວໜຶ່ງເນາະ. ມີ ວ່າແລ້ວເນາະ ມີຫຍັງແດ່ພີ່ນ້ອງເອີຍເນາະ ມາເບິ່ງກ່ອນເນາະ. ອາກາດຮ້ອນເລີຍພີ່ນ້ອງເອີຍ. ໂອ້ ໄປບໍ່ໄດ້ເນາະ ພໍດີໄດ້ມາຈອດລົດຢູ່ນີ້ພີ່ນ້ອງເອີຍ. ນີ້ກໍເລີນເຈົ້າມາຮອດພີ້ບໍ່ ເລີນເຈົ້ານະ? ແມ່ນ. ເລີນສາວເທືອງເພິ່ນມາຮອດພີ້ ຕະຄານີ້ໄປນີ້ເນາະ. ໂດຍ ໄປພີ່ນ້ອງເອີຍ ດຽວເບິ່ງກ່ອນເດີ ດຽວບ່າວແສນຊິເອົາ ກະມີແນວຢູ່ພີ່ນ້ອງເອີຍເນາະ. ມື້ນີ້ກະມີເຄື່ອງມີຂອງມາໃຫ້ເພິ່ນຢູ່ເນາະ. ພ້ອມບັນຍາກາດແດດໆ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຫາລູກຊາຍແລ່ນມາໄດ້ເນາະ ມາຫິ້ວຂອງຊ່ອຍໄດ້. ເຢ້ ວ່າຊັ້ນ ດີໃຈບໍ່ຫຳ? ຊື້ເຂົ້າມາໃຫ້ໄດ້ນີ້ ຂະໜົມ ຂະໜົມນົມ. ໂດຍ ໂດຍ ໃຫ້ ເຈົ້າຖື ເຈົ້າຖືນີ້ໄປ ໄປ ເຈົ້າຖືນີ້ໄປເດີ ດຽວຊິຍໍເຂົ້າກັບແມ່ເຈົ້າ. ໄປ ລູກຊາຍຖືໄປກໍໄດ້ ໄດ້ບໍ່? ໄປ ເຈົ້າໄປກ່ອນກໍໄດ້ ເຈົ້າໄປກ່ອນ. ຮະ ມາຊ່ອຍບໍ່? ມາ ມາຊະ. ໂອ້ ຍັງໃສ່ເສື້ອໜັງໄດ້ບໍ່ນະ? ເອົາໃສ່ກໍໃສ່ ເປັນຫຍັງດອກເນາະ. ເອົາເສື້ອກູກໍໄດ້ ເອົາເສື້ອໜັງກັນເລີຍເນາະ. ເອົາຜູ້ດຽວໄດ້ບໍ່ນະ? ໂຕ ຂອບໃຈ ຂອບໃຈເນາະ ຂອບໃຈຫຼາຍໆ. ໄປລຸ່ມກ່ອນກໍໄດ້. ໂອເຄ ຂອບໃຈນ້ອງ ຂອບໃຈ ຂອບໃຈຫຼາຍເດີ. ຕຶບ ພີ່ນ້ອງເອີຍ ໂອ້ ເວົ້າດີ ພີ່ນ້ອງກຳລັງມາເນາະ. ເອົາ ມັນຕົກຂີ້ຕົມໄດ໋. ບໍ່ຫ່ວງດອກລົດຂ້ອຍນະ. ຮະ? ແຕ່ຍາມດຳນາກ່ອນພຸ້ນ. ເອີ ບໍ່ແມ່ນ. ແລະ ພີ່ນ້ອງເອີຍເນາະ ມື້ນີ້ກໍຊື້ເຂົ້າມາໃຫ້ສາວເທືອງເນາະ ກະສອບໜຶ່ງ ພີ່ນ້ອງເອີຍ. ຊື້ເຂົ້າສອບໜຶ່ງກັບກະຕົ້ມຂະໜົມນີ້ແຫຼະ ພີ່ນ້ອງເອີຍເນາະ. ນີ້ ນົມສອງແພັກ ແລ້ວກໍໄຂ່ນຳແດ່ ມາໃຫ້ທາງເອື້ອຍເພິ່ນເນາະ. ອັນນີ້ກໍໝາເຈົ້າບໍ່ນີ້ນະ? ບໍ່ ໝານ້ອງແຕ. ຂອງນ້ອງແຕ. ໂອ້ ຈັກໂຕແລ້ວໝາເຈົ້າ? ສອງໂຕ. ພີ່ນ້ອງເອີຍ ອັນແລະ ເວລາເຮົາມີແນວຢູ່ແນວກິນຫຍັງກະປັນເພິ່ນກິນນຳ. ເອີ ມີແນວຢູ່ແນວກິນກະປັນເພິ່ນ. ໂດຍ ມີແຕ່ວ່າເຂົ້ານີ້ກະເກືອເພິ່ນແບບໃດ? ເກືອເຮົາ ເວລາເຮົາເກືອ ເອົາແບບເຂົ້າປັ້ນໃຫ້ໄດ້ບໍ່ ຫຼືວ່າແນວໃດ? ຈານບໍ່? ຈານໃສ່ນ້ຳແກງນ້ຳຫຍັງຊີ້ບໍ່? ອໍ ແລ້ວກໍເວລາເຮົາມາເຂົ້າມານຳກໍຕ້ອງເຜື່ອຢູ່ແລ້ວວ່າຊັ້ນກະເນາະ. ເຜື່ອ ເພິ່ນມາລົງມາຢູ່ນຳນະ ອັນສອງໂຕໄດ໋ ແຕ່ວ່າໂຕໜຶ່ງນະເອົາເຂົ້າໄປໃນບ້ານໃຫ້. ໂອ້ ໂດຍ ໂດຍ. ມາກໍໄດ້ ທຸກກໍແຮງຢາກມາຢູ່ນຳ. ໂອ້ຍເນາະ ເພິ່ນບໍ່ຮູ້ຕິບາດນີ້. ໃສ່ໄມໃຫ້ແດ່ພີ່ນ້ອງເອີຍ. ເພິ່ນບັດແຮງຢາກຢູ່ນະ. ເພິ່ນ ແມວກໍພໍແມວໄດ້ ຮັກເພິ່ນຮັກຕາຍແລ້ວ ມ້ຽນຄາບເພິ່ນແລ້ວ ແມວກໍໄດ້. ພີ່ນ້ອງເອີຍ ເອົາ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີ. ແມ່ຢູ່ທາງອັນແຊງໂກຣດເນາະ ຢູ່ຝຣັ່ງເສດວ່າຊັ້ນຊະ. ຄືຊິໄກ. ຂອບຄຸນ ຂອບຄຸນທາງແມ່ເພິ່ນແດ່ເດີເນາະ. ຂອບຄຸນ ຂອບຄຸນຫຼາຍໆເດີແມ່ເອີຍ ໂດຍ ທີ່ສົ່ງເງິນມາຊື້ເຂົ້າໃຫ້ລູກ ໂດຍ ໃຫ້ຫຼານກິນ. ກໍຂໍໃຫ້ແມ່ຢູ່ດີມີແຮງເດີ ໃຫ້ແມ່ ໂດຍ ຢູ່ສຸຂະພາບແຂງແຮງ ຂໍໃຫ້ເງິນຄຳໄຫຼມາເທມາຫາແມ່ທຸກເຊົ້າທຸກແລງເດີ. ສາ ສາທຸເນາະ. ເອົາ ດີໃຈນຳເດີເນາະ ໄດ້ເຂົ້າໄດ້ນ້ຳໄວ້ຢູ່ໄວ້ກິນ ພີ່ນ້ອງເອີຍ ກໍຄືຊິກຸ້ມເງິນເຕີບຢູ່ດອກເນາະ. ບ່າວແຊນກໍຄືກັນຫັ້ນແຫຼະ ໃຫ້ເພິ່ນຮັ່ງເພິ່ນມີຄືກັນຫັ້ນແຫຼະ. ໂດຍ ບ່າວແຊນກໍໄດ້ ໃຫ້ຢູ່ດີມີແຮງ ໄປຊ່ວຍເຫຼືອທາງໃດກໍຂໍໃຫ້ເພິ່ນສຸຂະພາບແຂງແຮງຄືກັນເດີ ບ່າວແຊນເດີ. ໂດຍ ສາທຸເນາະ. ດີໃຈບໍ່? ດີໃຈ. ໂດຍ ໂດຍເນາະ. ພໍໄດ້ຢູ່ໄດ້ກິນເນາະ. ໂດຍ. ພໍບັນເທົາທຸກໄປ ພີ່ນ້ອງເອີຍ ທາງແມ່ເພິ່ນກະຝາກເງິນມາໃຫ້ ຊື້ເຂົ້າຊື້ນ້ຳມາໃຫ້ທາງສາວເທືອງ ໃນມື້ນີ້ກະດີມຸກດີໃຈນຳເນາະ. ໂດຍ. ເອົາ ພາກັນເຮັດກິນໂລດເດີ ໄຂ່ເດີເນາະ. ໂດຍ ກະຕົ້ມຂະໜົມກະແກະ ແກງໜໍ່ໄມ້ແລ້ວສຸດ. ບ່າວແຊນຖ້າກິນແກງໜໍ່ໄມ້ນຳກັນ. ເອົາ ເຮົາແກະກິນເລີຍບັດນີ້ ແກະ ເອີ ແກະກິນເລີຍເດີ. ເອີ ເອົາຕົວໃດ? ຕົວໃດ? ໂອ້ ຕົວນົມ. ຢ່າເພີ່ມ. ດຽວໆໆ. ປັນກັນກິນເດີ ປັນກັນກິນເດີ ຫຳເດີ. ລູກກໍຫິວ. ຜູ້ລະກ່ອງ ຜູ້ລະກ່ອງ. ເອີ ເອົາໄວ້ໃຫ້ອ້າຍໃຫຍ່ແດ່. ອ້າຍໃຫຍ່ເພິ່ນ ຜູ້ອ້າຍໃຫຍ່ເພິ່ນຢູ່ພຸ້ນເນາະ. ອ້າຍໃຫຍ່ກໍເພິ່ນໄປໄຖນາ. ເອີ ອ້າຍຜູ້ທີສອງ ຜູ້ທີສອງຜູ້ນີ້ເນາະ. ໂດຍ. ອ້າຍໃຫຍ່ລະໄປຊ່ອຍປະມານເພິ່ນໄຖນາ. ໂອ້ ບໍ່ໄດ້ຢູ່ດອກນະ. ຊ່ອຍກັນໄປເນາະ. ເອົາ ເທົ່ານັ້ນເດີ ສາທຸເດີ. ໂດຍ ເອົາ ດີມຸກດີໃຈນຳ ໃຫ້ເພິ່ນໄປແກງໜໍ່ມົງໜໍ່ໄມ້ຊະກ່ອນ ພີ່ນ້ອງເອີຍ ບາດນີ້. ຂອບຄຸນ ຂອບຄຸນ. ເອົາ ແກງແຊບໆເດີ. ໂດຍ ຊິເຮັດສຸດສີມືເລີຍ ໃຫ້ບ່າວແຊນກິນນຳ. ເຂົ້າໄມ້ກ່ອນເດີເນາະ. ຂອບໃຈ ດີໃຈນຳເດີ. ໄປຊະພີ່ນ້ອງເອີຍ. ເອົາເຂົ້າໄມ້ ໂອ້ ແປນຄັກແລ້ວບາດນີ້ເນາະ. ແຕ່ກ່ອນກະພາກັນມາ ກະພາກັນມານັ່ງພັກຢູ່ນີ້ແຫຼະ ຢູ່ຕາລ່າງເຮືອນເພິ່ນນີ້. ແຕ່ກ່ອນທາງເອື້ອຍເພິ່ນກະບໍ່ໄດ້ຢູ່ ອັນ ປັນກັນກິນເນາະ. ເອົາ ປັນກັນກິນ. ໂດຍ. ເອົາ ພີ່ນ້ອງເອີຍເນາະ ກໍຖືວ່າມອບເຂົ້າມອບນ້ຳໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ຈັ່ງໃດກໍດີມຸກດີໃຈນຳ ຂອບຄຸນຂອບຄຸນທາງແມ່ຢູ່ທາງຊຽງໂກດເນາະ ທີ່ວ່າມອບໝາຍງານໃຫ້ທາງບໍ່ແສນເປັນສະພານບຸນໃຫ້ ກໍຂໍໃຫ້ທາງແມ່ເພິ່ນຢູ່ດີມີແຮງ ສຸຂະພາບແຂງແຮງເດີເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງນັ້ນປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ດີມຸກດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ສຳບາຍດີ ພີ່ນ້ອງເອີຍ.